ສະບາຍດີເດີ ສະບາຍດີທຸກຄົນ. ມື້ນີ້ກະອອກຢູ່ໄຮ່ເນາະ ຢູ່ໄຮ່ຢູ່ສວນຄືເກົ່າ ມາເສຍຫຍ້າເນາະ ມາຕັດຫຍ້າ ເອົາຈັກນຳ ແລ້ວຄົນເສຍນຳ ໄປສອງຄົນກັບພັນລະຍາເນາະ. ສ່ວນພັນລະຍາກະເສຍຫຍ້າຢູ່ພຸ້ນ. ເປັນວັນຕອນເຊົ້າວັນທີ 17 ປະມານນີ້ແຫຼະເນາະ ວັນທີ 17 ວັນເສົາ ກະອອກເສຍຫຍ້າເນາະທຸກຄົນ. ນີ້ເດີ ສະບາຍດີເດີ ສະບາຍດີ. ຕອນນີ້ກະຢູ່ພຸ້ນກະເສຍແລ້ວ ແຕ່ວ່າຍັງບ່ອນນີ້ເນາະ ເບິ່ງຫຍ້າຮົກໆເນາະທຸກຄົນເອີຍ. ນີ້ ດຽວພຸ້ນແມ່ນໄຮ່ໃໝ່ເດີ. ເສຍຫຍ້າເນາະ ຢູ່ນີ້ກະຊິປູກໄມ້ເນາະ ໄມ້ວິກເນາະ ແຕ່ວ່າຢູ່ພຸ້ນກະປູກໄປແລ້ວມັນຕົ້ນ ພາກນັ້ນເນາະ. ກະປະມານນີ້ແຫຼະທຸກຄົນເອີຍ ປະມານນີ້ ປະມານນີ້ແຫຼະ. ກະບໍ່ມີຄົນມາເສຍນຳມື້ນີ້ເນາະ ບໍ່ໄດ້ຈ້າງ ບໍ່ມີເງິນແລ້ວ ໄປສອງຄົນກັບພັນລະຍາ ແລ້ວກໍຕັດເອົາພ້ອມ ຈັກຢູ່ພຸ້ນ ປະໄວ້ຢູ່ພຸ້ນ. ຕອນນີ້ໄປເອົານ້ຳ ໄປເຊື່ອງໄວ້ນ້ຳ ບໍ່ແມ່ນເຊື່ອງ ໄປເອົານ້ຳແລ້ວໄປໄວ້ບ່ອນຮົມເນາະ ເພາະວ່າເລີ່ມແດດແລ້ວ ເວລາກໍ 7 ໂມງປາຍແລ້ວ ເກືອບ 8 ໂມງແລ້ວ. ເຮົາກໍຕ້ອງເຊື່ອງໄວ້ໃນຮົ່ມນີ້ເນາະ ຢ້ານຖືກແດດມັນຊິຮ້ອນ. ພັນລະຍາລາວກຳລັງເສຍຢູ່ຕອນນີ້ ເບິ່ງຫຍ້ານີ້ຮົກອີ່ຫຼີນີ້. ໂອ້ ນີ້ເບິ່ງ ມັນຊິເປັນຕົ້ນໄມ້ແລ້ວ. ກອງໄວ້ບ່ອນດຽວແລ້ວມາຈູດບຸ້ມເລີຍ ໄມ້ນີ້ເນາະ. ນັ້ນກໍກະຕຸກນ້ຳມັນ ຕຸກນ້ຳມັນແລ້ວກໍຕຸກລີນພ້ອມ ລີນກໍຊື້ມາໃສ່ຈັກເນາະ ເຕີມນ້ຳມັນເຄື່ອງ.